ເອົ້າ ລູກຫຼານ ແປນຄັກປານຫຍັງແນວ. ໂດຍ ຂະໜົມ ຕອນເພິ່ນມາຕອນນັ້ນ ແບບແຖວນີ້ມັນຍັງບໍ່ໄດ້ແບບປັບເດ້. ເປັນຈັ່ງໃດສາວຄຳ? ບໍ່ຮູ້. ອະໄລ? ນ້ຳຕາແຫ່ງຄວາມພູມໃຈບໍ່ ຫຼືແນວໃດ? ດີໃຈແມ່ນບໍ່? ດີໃຈບໍ່ ຫຼືວ່າຍັງມີເລື່ອງໃດທີ່ເຈົ້າຍັງຄາໃຈ ມີບໍ່? ເອົາເນາະພີ່ນ້ອງ ເປີດພາບມາມື້ນີ້ ໂອ້ ໂຕ ພີ່ນ້ອງເອີຍ ເຂົ້າມາທາງບ້ານຫ້ວຍຍືງເພິ່ນ ພີ່ນ້ອງເນາະ ເຂົ້າມາຢ້ຽມມາຢາມສາວຄຳເນາະພີ່ນ້ອງ ສາວແມ່ຮ້າງທີ່ວ່າທາງທີມງານເຂົ້າມາແຕ່ຊ່ວງແລກໆພຸ້ນແຫຼະເນາະພີ່ນ້ອງເນາະ. ລາວກະ ຊີວິດລາວກະຫົດຫູ່ຫຼາຍພີ່ນ້ອງເນາະ ຜົວຕິດຢາ ກະຄືພີ່ນ້ອງທີ່ຮູ້ຫັ້ນແຫຼະເນາະພີ່ນ້ອງເນາະ ຖ້າວ່າ FC ໄດ້ຕິດຕາມເຄສຂອງສາວຄຳພີ່ນ້ອງເນາະ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເນາະພີ່ນ້ອງ ບໍ່ວ່າຊິຢູ່ໃກ້ ຫຼື ຢູ່ໄກ ບໍ່ວ່າຊິເປັນພີ່ນ້ອງຝັ່ງລາວຝັ່ງໄທ ບໍ່ວ່າຊິເປັນພີ່ນ້ອງທາງຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນ້ອຍຊຽງລາຍຄືເກົ່າຄືເດີມເນາະພີ່ນ້ອງເນາະ. ໂອ້ ພີ່ນ້ອງເອີຍ ຕັດພາບມາບາດນີ້ເນາະ ຜູ້ເຮືອນຊານບ້ານຊ່ອງ ເຮືອນສາວຄຳພີ່ນ້ອງເນາະ. ໂອ້ ງາມແທ້ບາດນີ້ເນາະ ງາມປານແຕ້ມເລີຍພີ່ນ້ອງເອີຍ. ຜູ້ເດີ່ນລາວກໍພຽງງາມເລີຍບາດນີ້ເນາະ. ໂອ້ ໂຕ ພີ່ນ້ອງເອີຍ ແລະ ພີ່ນ້ອງກໍເຂົ້າມາຮອດຈອດເທິງເນາະ ມາດ້ວຍທັງລົມທັງຝົນເນາະພີ່ນ້ອງ. ຕອນນີ້ຝົນອັນຕົກຍິບໆໆແລ້ວພີ່ນ້ອງເອີຍ ຕອນນີ້ກໍໄດ້ ໂອ້ ໂຕ ຫົນທາງກໍໂຄດເລີຍເນາະພີ່ນ້ອງເນາະ ຊັນ ເພາະວ່າແຖວນີ້ເປັນພູພີ່ນ້ອງເນາະ ເປັນພູສູງ ຫົນທາງກໍ ໂອ້ຍ ຖ້າແມ່ນຝົນຕົກນີ້ອອກບໍ່ໄດ້ເລີຍເດ້ພີ່ນ້ອງເອີຍ ຕອນນີ້ເນາະ. ນີ້ເດ້ ເຂົ້າມາເມື່ອກີ້ກໍຍັງສຽວຢູ່ພີ່ນ້ອງເອີຍ ພະລາດເຕີພະລາດເຕີນເນາະ ຂີ້ຕົມອັນທີ່ວ່າມັນຢູ່ໃນໂນນຫັ້ນແຫຼະພີ່ນ້ອງເອີຍ ຍັງຄ້າງຍັງເຫຼືອຢູ່. ໂຕນີ້ກໍສ່ຽງເບິ່ງເນາະພີ່ນ້ອງ ຖ້າວ່າມັນຕົກນີ້ກໍລຽບຮ້ອຍແລ້ວພີ່ນ້ອງເນາະ ເຈົ້າຊິໄດ້ນອນອັນຢູ່ພີ້ບໍ່ຈັກເນາະພີ່ນ້ອງເນາະ. ຖ້າວ່າຝົນບໍ່ຕົກກໍລອດໄປພີ່ນ້ອງເນາະ. ດຽວຊິຖ່າຍຫົນທາງອອກໄປນີ້ເນາະພີ່ນ້ອງ ມັນໂນນສ່ຳໃດ ມັນຊັນສ່ຳໃດເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງສາວຄຳກັນເລີຍພີ່ນ້ອງເນາະ ໄປເນາະພີ່ນ້ອງ. ໂອ້ ເຂົ້າມາແລ້ວພີ່ນ້ອງ ສະບາຍດີສາວຄຳ ສະບາຍດີອາຈານພ້ອມ. ໂດຍ ສະບາຍດີ ສະບາຍດີ ປິດແວ່ນດຳ ສະບາຍດີລູກຫຼ້າ ສະບາຍດີ ສະບາຍດີທາງນີ້ກະ. ໂອ້ ພີ່ນ້ອງ ເດືອນໜຶ່ງບໍ່ໄດ້ເຂົ້າມາຢ້ຽມມາຢາມພຸ້ນເນາະ. 1 ເດືອນເລີຍເນາະ ທີ່ເຈົ້າບໍ່ໄດ້ມາເນາະ. ແມ່ນ ເນາະ ມາບັດນີ້ແປກບໍ່? ແປກແຮງ ມາບັດນີ້ຊ້ຳເດີ່ນວັດເລີຍບັດນີ້ ກ້ຽງຄັກອີ່ຫຼີ. ເອົ້າ ລູກຫຼ້າ ແປນຄັກປານຫຍັງແນວ. ໂດຍ ຂະໜົມ ຕອນເພິ່ນມາຕອນນັ້ນ ແບບແຖວນີ້ມັນຍັງບໍ່ໄດ້ແບບປັບເດ້ພີ່ນ້ອງ. ແມ່ນ ແບບວ່າເພິ່ນກໍຊິແປກຫູແປກຕາແດ່ແຫຼະ ມີເຮືອນຫຼັງນີ້ເພີ່ມຂຶ້ນມາບາດນີ້. ໂອ້ ໂຕ ຊ້ຳຢູ່ວັດບາດນີ້ ແປນຄັກປານຫຍັງ. ໂດຍ ແມ່ຕູ້ໄປໃສຊັ້ນ ສາວຄຳ? ຢູ່ນາ ຢູ່ໄຮ່ຫັ້ນເດ້ ຂ້ອຍກໍມາແຕ່ນຳໄຮ່ຊ່ອຍເອື້ອຍ. ອໍ ໄປຊັກເຂົ້າບໍ່? ໂດຍ ໄປຊັກເຂົ້າ. ທີ່ແລ້ວແຫຼະ. ມື້ແລ້ວແຫຼະ ມື້ແລກ ຍັງໜ້ອຍດຽວໜຶ່ງ. ອໍ ພີ່ນາງວ່າຫິວເຂົ້າ ກໍເລີຍມາຕັ້ງແຕ່ເຊົ້າ. ໂດຍ ຄືຫາກະຊັກແບບວ່າເປັນແບບໃດ ຄືແບບລໍໃຫ້ຝົນຕົກແຮງໆບໍ່? ໂດຍ ຄືຫຼາຍບ່ອນ ຖ້າປູກອັນນັ້ນເດ້ ມິກເດ້ ຕົ້ນມິກ ປູກແລ້ວ ແລ້ວກໍຊັກໄຮ່ບາດນີ້. ປູກໄມ້ມິກກ່ອນ. ໂດຍ ປູກນັ້ນກ່ອນ ແຕ່ກໍມັນກໍຍາກຫັ້ນແຫຼະ ເພາະວ່າເຮົາຊັກແລ້ວເດ້ ເຂົ້າມັນອອກແລ້ວກໍຍາກບາດນີ້. ອັນນີ້ສະບາຍແລ້ວບາດນີ້. ອໍ ປູກໄມ້ມິກກ່ອນແລ້ວເບິດ ແລ້ວກໍອັນຊັກເຂົ້າໃສ່ບາດນີ້ເນາະ. ໂດຍ ໂອ້ ມັນບໍ່ກິນອັນນ່າ ອາຫານນຳກັນບໍ່? ສານອາຫານໄມ້ມິກກັບເຂົ້າ ມັນກໍແຮງງາມແຫຼະ. ແຮງງາມບໍ່? ມີປຸຍນຳເນາະຫຼາຍ. ໂອ້ ເຂົ້ານີ້ຊິງາມບໍ່? ໂດຍ ງາມຫັ້ນແຫຼະ. ຄືວ່າເຂົາເຈົ້າວ່າປຸຍນະ ເອົາໃສ່ແຕ່ຕົ້ນມິກບໍ່ແມ່ນບໍ່? ປຸຍທີ່ເອົາມາໃສ່. ໂດຍ ກໍແມ່ນ. ແຕ່ມັນກໍງາມບໍ່ເຂົ້າ? ໂດຍ ງາມ. ມັນບໍ່ໄດ້ຕາຍບໍ່? ບໍ່ຕາຍ. ມັນແຮງງາມ. ອໍ ແມ່ນບໍ່? ໂດຍ ໂອ້ ຂ້ອຍຄິດວ່າມັນໃສ່ໄປແລ້ວມັນຊິຕາຍຊະດອກ. ບໍ່ຕາຍ. ເຮືອນເພິ່ນກໍຄືຊິແໜ້ນໜາກວ່າເກົ່າຢູ່ ຄິດວ່າເນາະ. ຊ່າງໃສເຮັດໃນບ້ານນີ້ບໍ່? ບໍ່ຮູ້ນຳລຸງໂຮມ. ໂອ້ ຊ່າງນັ້ນນະເດ້ ຊ່າງທີ່ເຮັດເຮືອນສາວມອນຫັ້ນເດ້. ອໍ ລອງຊ່າງ ເປັນ ພີ່ນ້ອງເອີຍເນາະ. ເອົາ ຂຶ້ນໄປເບິ່ງເຮືອນປະ ນ້ອງຄຳ ຈັກເລັກຈັກນ້ອຍປະ. ໂດຍ ໄປ. ອໍ ພີ່ນ້ອງເນາະ ໄປເບິ່ງເຮືອນເບິ່ງຊານກ່ອນ. ເອົາໄວ້ເນາະ. ອໍ ໂຕ ຂຶ້ນມາ ໂອ້ ສອງຫ້ອງບໍ່? ເຮັດສອງຫ້ອງບໍ່ນີ້? ສອງຫ້ອງ. ໂອ້ ມີຫ້ອງແມ່ຕູ້ກັບຫ້ອງລາວ. ໂອ້ ລືມແມ່ຕູ້ຂ້ອຍກໍໄດ້. ໂອ້ ເຮັດແບບນີ້ເລີຍບໍ່? ເອົ້າ ບໍ່ໄດ້ກັນບໍ່? ເອົາແບບໂລ່ງໃຫ້ເລີຍບໍ່ນີ້? ເອົາ ຄືເຮັດສອງປະຕູຊະ? ດຽວໆ ຫ້ອງດຽວແຕ່ມີສອງປະຕູບັດນີ້. ມີສອງປະຕູ ເຮົາກໍແປກຢູ່. ແປກ ແບບນີ້ເລີຍເນາະ. ໂອ້ ຫຼືວ່າເຮັດສອງປະຕູຢ້ານອັນແບບອອກຢ້ານຕຳກັນບໍ່ເລີຍ? ເຮົາວ່າໃຈເຮົາວ່າຊິກັນໄດ້ ລາວວ່າເຮັດແບບນີ້ ເຮືອນສາວມອນເຂົາເຈົ້າເຮັດແບບນີ້ບໍ່? ບໍ່ ມັນຊິມີຫ້ອງໜຶ່ງແບບໂລ່ງ ແລ້ວກະອີກຫ້ອງໜຶ່ງຫ້ອງເພິ່ນ. ໂດຍ ລາວວ່າຄັນຢາກກັນກະຊື້ຕູ້ເອົາມາກັນ ລາວວ່າແນວນີ້. ອໍ ອໍ ຊື້ຕູ້ເອົາ. ໂດຍ ຕູ້ໃສ່ເຄື່ອງ ຊື້ຕູ້ມາກັນຢູ່ນີ້ເນາະ. ອ້າຍເຮົາເຮັດເອງກະໄດ້. ອໍ ຄັນແນວວ່າເຈົ້າຈະກັນ. ໂດຍ ກະຢາກກັນເດ້. ມັນກະບໍ່ໄດ້ຍາກປານໃດເນາະ ກັນເນາະ. ໂດຍ ບໍ່ຍາກ ບໍ່ຍາກ ມັນມີແຕ່ເອົາໄມ້ ຊື້ໄມ້ມາ ໄມ້ 48 ນີ້. ແມ່ນໆໆ ກະບໍ່ໄດ້ຂຶ້ນໃຫຍ່ດອກ ຂຶ້ນໄປນອນ ກັ້ນຊື່ ກັ້ນໄມ້ອັນ ເອົາອີຫຍັງ ເອົາໄມ້ອັດ ໄມ້ອັດກະໄດ້ ເອົາໄມ້ອັດ ອັນມັນເຮັດບໍ່ໄດ້ຍາກດອກເນາະ. ແມ່ນ ມີແຕ່ມາປິດໃນນີ້ຊື່ໆ. ແມ່ນໆໆໆ ແຕ່ວ່າມັນກະ ຄັນວ່າເຈົ້າຍັງມີບໍ່ໄມ້ສາມ ໄມ້ 48? ກໍມີແຕ່ຢູ່ລຸ່ມຫັ້ນແຫຼະ ເຫຼືອ ເຫຼືອຈັກໂຕ? ໂດຍ ມີອັນດຽວ. ອໍ ເຫຼືອຢູ່ອັນໜຶ່ງ. ໂດຍ ເຫຼືອອັນໜຶ່ງ. ໂອ້ ມີແຕ່ຊື້ມາເພີ່ມແຫຼະ ນີ້ ເອົາມາປິດຢູ່ນີ້ ໜຶ່ງ ສອງ ສາມ ສາມໂຕພໍດີເນາະ. ໂດຍ ສາມໂຕພໍດີ ແລ້ວກໍຊື້ໄມ້ອັດມາກໍປິດໝ່ອງເຈົ້າກັບໝ່ອງແມ່ຕູ້ເພິ່ນ. ແມ່ນ ຝັ່ງໃດແມ່ຕູ້ລາວນອນ? ລາວຢາກນອນຂ້າງນັ້ນຂ້າງນີ້ກໍໄດ້. ລາວມື້ເຊົ້າມື້ຄືນນີ້ລາວນອນຢູ່ນອກພຸ້ນ ລາວມັນຮ້ອນ. ເອົາ ແມ່ນບໍ່? ໂດຍ ແນວມັນແຫຼະ ມັນຮ້ອນເນາະ ມັນອັນນັ້ນ ເຮືອນ ມັນຮ້ອນ ເຮືອນປິດມ້ຽນມັນກໍຮ້ອນແຫຼະ. ໂດຍ ແມ່ນ ຢູ່ນອກກໍໄດ້ນະນີ້ ຢູ່ນອກ ກໍໄດ້ ຄັນແນວຝົນບໍ່ຕົກນີ້ເນາະ. ມັນໄດ້ສູບບັນຍາກາດເດ້ ບັນຍາກາດດີຢູ່ເດ້ ຢູ່ນອກນີ້ກໍຄັກຢູ່ເດ້. ກໍຄືແບບເຈົ້າຂອງເພິ່ນນະກໍຂຶ້ນນອນແລ້ວ ພີ່ນ້ອງ ກໍມີແຕ່ເນາະ ກໍມີແຕ່ວ່າຢາກຕອບແທນອ້າຍຫັ້ນນະ ສະເຫຼີມສະຫຼອງຫັ້ນນະ ເວລາອ້າຍເຂົ້າມາ ຢາກໃຫ້ຄິມອ້າຍເຂົ້າມາເບິດຫັ້ນນະ ໃຈນ້ອງດຽວນີ້. ແຕ່ລຸງເຮີມກໍລາວບໍ່ໄດ້ເຂົ້າມາເລີຍແຕ່ພຸ້ນເດ້ ແຕ່ລາວເມືອພຸ້ນ. ນ້ອງກໍບໍ່ໄດ້ຕິດຕໍ່ ບໍ່ມີເບີ ບໍ່ມີເຟສລາວ. ມື້ນັ້ນວ່າຊິເຂົ້າມາຢູ່ ລຸງເຮີມນະ ແບບຝົນຕົກ ຝົນຕົກ ແລ້ວມັນທາງເຂົ້າມາບໍ່ໄດ້ ບໍ່ໄດ້. ໂດຍ ລື່ນຂະໜາດຂ້ອຍເຂົ້າມາເມື່ອກີ້ນີ້ຍັງ ແມ່ນ ສຽວບໍ່ແຮງເນາະ ວ່ານ້ອຍເນາະ. ແມ່ນ ໆໆ ມັນ ຖ້າໝ່ອງຫັ້ນມັນມື່ນແລ້ວ ໂອ້ ລົດໄຫຼລົງລຸຍໆເດ້ ກໍເລີຍບໍ່ກ້າສ່ຽງເຂົ້າມາ. ແລ້ວກໍ ແມ່ນໆໆ ມື້ນັ້ນເວົ້າກັນຢູ່ວ່າຊິເຂົ້າໄປບ້ານນ້ອງຄຳວ່າ. ໂດຍ ເວົ້າກັບຂ້ອຍຢູ່ ມື້ນັ້ນເຈີກັນຢູ່ ແຕ່ວ່າກັບເພິ່ນ ເພິ່ນວ່າບໍ່ໄດ້ພັດໄປເຈີກັນຢູ່ໝ່ອງບ້ານພໍ່ຕູ້ເຈັດປີບໍ່? ແມ່ນໆ ແລະລາວວ່າມັນເຂົ້າບ້ານນ້ອງຄຳບໍ່ໄດ້ລາວວ່າ. ແມ່ນໆ ເຂົ້າບໍ່ໄດ້ ຝົນຕົກ ມັນລື່ນລາວວ່າ. ໂດຍ ບັດນີ້ ແຕ່ວ່ານ້ອງກໍຢາກຖ້າລຸງ ແຕ່ວ່າຢາກຂຶ້ນແດ່ໄປນອນ ແລ້ວກໍອີດູແມ່ກໍໄປນອນກ່ອນ ບັດນັ້ນກ່ອນ ມື້ໃດອ້າຍພ້ອມກໍຊິເລີ່ມສະຫຼອງຫັ້ນນະ. ຊິຂຶ້ນຢູ່ກໍບໍ່ເປັນຫຍັງດອກ ມັນກໍ ເຮົາກິນຊື່ໆເນາະ ແມ່ນ ເຮົາກິນຕາມຫຼັງກໍໄດ້ ອັນນັ້ນມັນກໍບໍ່ໄດ້ເນາະ ບ່າວນ້ອຍ. ບໍ່ເປັນຫຍັງ ບໍ່ເປັນຫຍັງ ມັນບໍ່ກ່ຽວກັນດອກຕົວນັ້ນນະ ມັນຄືແບບວ່າແບບສະດວກສະບາຍແບບໃດ ຊຸມເຈົ້າກໍຂຶ້ນຢູ່ໂລດເນາະ. ໂດຍ ມັນເປັນແນວໃດສະ ຍາມຝົນຍາມຫຍັງແຫຼະ ມັນກໍລໍບໍ່ໄດ້. ແລ້ວເຮົາຄິດວ່າ ອ້າຍວ່າຊິ ລາວກໍຊິຍາກແດ່ ທາງມັນກໍບໍ່ ແມ່ນ ທາງຍາກ ທາງຍາກ. ໂດຍ ມັນຍາກຫັ້ນແຫຼະພີ່ນ້ອງເອີຍເນາະ. ມື້ນີ້ກໍມາຮອດຫັ້ນ ກຳລັງແນມມາຝັ່ງນີ້ ຄືວ່າຝົນຊິຕົກ ຈອດລົດ ຊິກັບຄືນ ວ່າຊິກັບຄືນແລ້ວກໍວ່ານ້ອຍ. ແມ່ນ ວ່າຊິກັບຄືນ ກັບຄືນບໍ່ ວ່າມາຮອດເຄິ່ງແລ້ວ. ອັນນີ້ຕັດສິນໃຈວ່າໄປລົດນ້ອຍ ຕົກກໍຢ່າວ່າ ໄປໄດ້ຢູ່ອ້າຍ ລົດກໍເຈົ້າໄປບັກຫຼາຍໆ ລົດໃຫຍ່ຫັ້ນນະ. ແມ່ນ ແບບເພິ່ງໄປມັນກໍແຮງ. ແມ່ນ ຕອນແລກໆ ໃຫ້ບອກຂ້ອຍ ຂ້ອຍເຫັນຝົນມັນຕົກເດ້ ຂ້ອຍກໍເລີຍວ່າ ໂອ້ ຂ້ອຍຊິໄປດີບໍ່ວ່າ. ຫັ້ນເດ້ ນີ້ມັນກໍຕົກມາເດ້ ມາຢ້ຽມ ແມ່ນໆ ຜູ້ ແຕ່ວ່າມັນກໍບໍ່ແຮງ ບໍ່ແຮງ ລົມນະມັນແຮງທາງ. ກໍແນວວ່າລົມແຮງ ຝົນແຮງນີ້ກໍຂ້ອຍກໍຊິໄດ້ຢູ່ນີ້ແຫຼະ ມັນ ຊິໄດ້ມາພັກຢູ່ນີ້. ຂ້ອຍຕ້ອງຊື້ເຄື່ອງຊື້ຂອງໄປໃຫ້ພໍ່ຕູ້ເພິ່ນເດ້. ແມ່ນ ພໍ່ຕູ້ 7 ປີ ເພາະວ່າລາວຂຶ້ນເຮືອນມື້ນີ້ ເອີຍ ມື້ອື່ນເດ້. ໂດຍ ຊິຊື້ໝໍ້ອັນແຫກແຕ່ກະໂປະໄປໃຫ້ລາວ ມື້ນີ້ນະ ອັນຜ້າຫົ່ມ. ແມ່ນ ພີ່ນ້ອງເອີຍເນາະ ແຕ່ວ່ານ້ອງຄຳຂຶ້ນມາຢູ່ກັບເນາະ ລູກເຕົ້າແມ່ແລ້ວເນາະ ມານອນແລ້ວເນາະ. ໂດຍ ເອົາ ກໍດີແລ້ວເນາະ ດີມຸກດີໃຈນຳ ດີໃຈນຳນ້ອງຄຳ ນ້ອງ ແມ່ນ ນາງນ້ອຍ ນ້ອງນາງນ້ອຍ. ເປັນໄດນາງນ້ອຍ ນອນເຮືອນຫຼັງໃໝ່ ຝັນດີຢູ່ບໍ່? ຈະຝັນຫຍັງຢູ່ບໍ່ລູກ? ຮະ? ບໍ່ຈັກ ບໍ່ ຝັນຢູ່ບໍ່? ບໍ່ ວ້າຍ ກິນໝາກມ່ວງເດ້. ລືມຊື່ແລ້ວ ໄປດົນໂພດ. ລືມແນວໃດກໍ ຊື່ແນວໃດກໍ ດູດີ ດູດີ. ໂດຍ ເດືອນໜຶ່ງລົງໄປຈົນລືມ. ເຈົ້າບໍ່ໄດ້ຝັນບໍ່ ເຈົ້າຂຶ້ນຢູ່ເຮືອນຫຼັງໃໝ່? ປົກກະຕິ ນອນສະບາຍເລີຍ. ໂດຍ ເລີຍວ່າຄິດວ່າມີຝັນເຫັນນັ້ນເຫັນນີ້. ນອນ ຂ້ອຍຕື່ນມາ ນອນມື້ແລກຫາໄດ້ ບໍ່ໄດ້ຝັນບໍ່? ບໍ່ໄດ້ຝັນອີ່ຫຍັງ. ໂອ້ ມື້ສອງ 2 ໂມງ. 2 ໂມງຂ້ອຍຂຶ້ນໄປນອນຜູ້ດຽວຂ້ອຍ. 2 ໂມງ ຂຶ້ນມານອນ 2 ໂມງກາງຄືນ. ໂດຍ. ແລ້ວເຈົ້າຂຶ້ນມານອນນີ້ເລີຍ. ໂດຍ. ຕອນນັ້ນໄປນອນຢູ່ໃສຊະ? ຮະ? ຕອນນັ້ນ ກໍນອນຢູ່ນີ້ແຫຼະ. ຄືນວານນີ້ເຮົາໄປນອນ ບໍ່ແມ່ນຄືນນີ້ ຄືນວານນີ້. ເອົາ ຄືວ່າຈັ່ງຊັ້ນ ຄືວ່າຂຶ້ນມາຕີ 2 ຕີ 2 ຄືວ່າຂຶ້ນມານອນຕີ 2 ຢາກຟັນເລກ. ໂອ້ ຮະ? ຂຶ້ນມາຢາກຟັນເລກ ຢາກຟັນເລກແລ້ວຂຶ້ນມານອນ. ຂໍເບີ ຂໍເລກ ມັນແບບບໍ່ໄດ້ພັນຫຍັງອະ ເຂົ້າໄປນອນເລີຍກໍ ບໍ່ ຕ້ອງນອນແຕ່ຫົວຄ່ຳໄດ໋ ເຂົາວ່າ. ບໍ່ ນອນແຕ່ຫົວຄ່ຳ. ຕອນຫົວຄ່ຳໄປນອນຢູ່ໃສຊະ? ກໍນອນຢູ່ຕູບຫັ້ນແຫຼະ. ອໍ ນອນຢູ່ຕູບເນາະ. ໂດຍ. ເອົາ ແບບເຂົາເຈົ້າບອກໃຫ້ແບບນີ້ຫັ້ນນະ ຄົນແຕ່ກີ້. ໂດຍ. ຜູ້ເຖົ້າຜູ້ແກ່ບໍ່? ໂດຍ. ແມ່ຕູ້ບໍ່ເປັນຄົນບອກ? ຄົນຢູ່ຫັ້ນເດ້ ເຮືອນຫຼັງນັ້ນ. ຄົນໃດໃສ? ລາວບອກວ່າ ອ້າຍກໍບອກວ່າຂຶ້ນໄປນອນກໍຂຶ້ນ. ກໍເລີຍແບບ ມາແບບ ໂດຍ ງຽບຊ້ຳເນາະ ບໍ່ຝັນຫຍັງເລີຍ. ບໍ່ຝັນກໍບໍ່ເປັນຫຍັງ ນອນຫຼັບຝັນດີກໍຖືວ່າອັນມີໂຊກມີໄຊແລ້ວເນາະ. ຝັນແບບແປກໆ ບໍ່ຢາກເລົ່າສູ່ຟັງ ແບບຢາກອາຍຕົວເອງ. ແບບໃດ? ຝັນວ່າມີຜູ້ບ່າວມາຫາບໍ່? ແປກໆນະ ຝັນກໍໄດ້. ບໍ່ເປັນຫຍັງ ເລົ່າບໍ່ໄດ້ກໍບໍ່ເປັນຫຍັງ. ແບບໃດ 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 ກ່ຽວກັບແບບໃດ ອັນຄ່າວໆ? ບໍ່ໄດ້ກ່ຽວ ແບບມີຄົນມາມັກຫັ້ນນະ ແບບນີ້ ຄວາມໝາຍ. ໂອ້ຍ ມັນເລື່ອງທຳມະຊາດດອກນີ້. ເຮົາລະແປກ ຕົກໃຈຕົວເອງ. ຝັນວ່າມີຜູ້ບ່າວມາມັກ ແມ່ນບໍ່? ຮະ? ບໍ່ມັກເຂົາ. ເຈົ້າບໍ່ມັກເຂົາ. ໂອ້. ພີ່ນ້ອງເອີຍເນາະ ຄິດວ່າຝັນອີ່ຫຍັງຊະດອກ. ບໍ່ເຄີຍຝັນແບບ ບໍ່ເຄີຍຝັນບໍ່ແບບນີ້ນະ? ໂດຍ ແບບວ່າມັນ ເນື້ອຄູ່ກຳລັງຊິມາບໍ່ຈັກ. ໂອ້ຍ ບໍ່ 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 ບໍ່. ຮະ? ບໍ່ ບໍ່ ບໍ່. ເອົ້າ ບໍ່ແນ່ໄດ໋ເນາະ ຝັນເຫັນເນື້ອຄູ່ ວ້າວ ພີ່ນ້ອງເອີຍເນາະ. ຕັ້ງແຕ່ເລີກກັບຜົວໄປກໍບໍ່ເຄີຍຝັນເຫັນຜູ້ບ່າວບໍ່? ບໍ່ເຄີຍຝັນ. ມາຝັນຕອນຂຶ້ນເຮືອນນີ້ນະ. ໂອ້ ພີ່ນ້ອງເອີຍເນາະ. ບໍ່ເອົາລະວ່າ ຢ້ານຕົວເອງເດ້ ຢ້ານໃຈຕົວເອງ. ຢ້ານໃຈຕົວເອງອີກບາດນີ້. ຢ້ານຫັ້ນແຫຼະ ເພາະວ່າແບບບໍ່ຢາກເປັນພາລະອີ່ຫຍັງຫັ້ນນະ. ເຮືອນແລ້ວບາດນີ້ຊິເຮັດຈັ່ງໃດບາດນີ້ນ້ອງຄຳ? ເຮືອນແລ້ວເບິດແລ້ວຊິເຮັດຈັ່ງໃດບາດນີ້? ຊິມີແຜນເຮັດຫຍັງບາດນີ້? ອັນຊິໄປເຮັດວຽກເຮັດງານບໍ່ ຫຼືວ່າຈັ່ງໃດ? ກະຍັງບໍ່ຮູ້ໂຕນີ້. ວຽກຍັງບໍ່ແລ້ວ. ແລ້ວວຽກພຸ້ນແຫຼະໄປກໍໄດ້. ກໍຢາກໄປແດ່ແຫຼະ ໃຈກໍໄດ້. ໂດຍ. ແຕ່ມັນກໍຍັງບໍ່ແລ້ວ ກໍສ່ຳວ່າບໍ່ແລ້ວເລີຍ. ຂ້ອຍຍັງເທພື້ນຍັງບໍ່ແລ້ວ. ຊິເທພື້ນອີກບໍ່ນີ້? ບໍ່ ເທບ່ອນເຮົາຂຶ້ນຫັ້ນເດ້. ອໍ ບັນໄດນີ້ບໍ່? ໂດຍ. ອໍ ກໍຍັງເຫິງເຕີບຫັ້ນແຫຼະ ຊິໄດ້ໄປອ້າຍ. ບໍ່? ໂດຍ. ດົນເຕີບຢູ່ເນາະ. ດົນ. ນ້ອງວົງໄປໄດ້ ນ້ອງວົງຊະ? ຢູ່ພຸ້ນແຫຼະລາວກໍໄດ້. ຍັງບໍ່ໄດ້ມາບໍ່? ໂດຍ ໄດ້ຍິນຂ່າວວ່າເພິ່ນຊິມາຢູ່ ເພິ່ນ ມາຢູ່ບ້ານເລີຍບໍ່ ຫຼືແນວໃດ? ກໍບໍ່ຮູ້ ໂຕນີ້ກໍຊິແມ່ນແລ້ວ. ອໍ ເພິ່ນວ່າວັນທີ 1 ເງິນເດືອນອອກ ເພິ່ນວ່າຊິມາ ເພິ່ນວ່າຊິເມືອເຮືອນນີ້ແຫຼະ. ມື້ນີ້ວັນທີ 1 ແລ້ວເດ້. ບໍ່? ວັນທີ 2 ເດ້ມື້ນີ້. ຢ່າຊິເມືອເອົາຜົວກໍບໍ່ຈັກ. ຮະ? ໂອ້ ເພິ່ນວ່າຢ່າລະຊິເມືອເອົາຜົວກໍບໍ່ຈັກ ໄປແປັບດຽວໜຶ່ງ. ໂອ້ ມີຂ່າວດີເດ້ຈັກໜ່ອຍເນາະ. ໂອ້ ອ້າວ ຊິໄດ້ກິນຊີ້ນໄດ້ຊະ ພີ່ນ້ອງເອີຍເນາະ. ຮຽບຮ້ອຍອາຈານ. ກະດີໃຈນຳນ້ອງຄຳເພິ່ນ ພີ່ນ້ອງເອີຍເນາະ. ໄດ້ຂຶ້ນຢູ່ບ້ານໃໝ່ແລ້ວ. ແມ່ນ ພີ່ນ້ອງ ເຮົາກໍບໍ່ໄດ້ເຂົ້າມາຕັ້ງແຕ່ມື້ວັນອັງຄານທີ່ແລ້ວເນາະ. ມື້ອື່ນກໍວັນອັງຄານອີກ ກໍຄົບອາທິດໜຶ່ງພໍດີ ມາກັບບ່າວນ້ອຍຊຽງລາຍນີ້ ພີ່ນ້ອງເອີຍເນາະ. ເດີນທາງກັບ ກັບຂຶ້ນເຮືອນພໍ່ຕູ້ 7 ປີແລ້ວກະເນາະ ພີ່ນ້ອງ ຍາມແລງໆ ຈັ່ງຊິພາກັນຫວນຕ່າວກັບຄືນບ້ານ ພີ່ນ້ອງເອີຍເນາະ. ແບບມີທາງໃຫຍ່ເນາະ ມັນສະບາຍ. ທາງຊຸມຂ້ອຍມັນເຂົ້າບໍ່ໄດ້ເນາະ. ແມ່ນໆໆໆ ແມ່ນແຫຼະ ເຮືອນພໍ່ຕູ້ລາວຢູ່ ມັນອົບອຸ່ນ ແບບເຮົາເຂົ້າ ມັນຂຶ້ນເຮືອນແບບນີ້ ແບບຊຸມອ້າຍເຂົ້າມາຫັ້ນນະ ນ້ອງກໍຢາກເຮັດແບບນັ້ນ. ບໍ່ ຄັນວ່າມັນບໍ່ແມ່ນຍາມຝົນ ມັນກໍຊິສະດວກສະບາຍຢູ່ດອກ. ໂດຍ ອັນນີ້ມັນກໍຍາມຝົນ ຍາມຝົນກໍຖືກຊ່ວງຈັງຫວະທີ່ວ່າຝົນບໍ່ຕົກ ກໍຖືວ່າໂອເຄຫັ້ນນະ. ໂດຍ ເນາະ. ແມ່ນ. ພີ່ນ້ອງເອີຍເນາະ ເອົາ ບັດຂຶ້ນບັດຫຍັງຈັ່ງແຈ້ງກັນອີກເທື່ອໜຶ່ງກໍໄດ້ເດີ. ໂດຍ. ພີ່ນ້ອງເອີຍເນາະ ດຽວຊິເຂົ້າມານີ້ແຫຼະ ມາອັນຜູກ ຕ້ອງເຮັດຜູກແຂນບໍ່ນ້ອງ? ຮະ? ເອົ້າ. ເປັນຈັ່ງໃດສາວຄຳ? ບໍ່ຮູ້. ຢູ່ດີໆກໍນ້ຳຕາໄຫຼ. ຄິດເຫັນຫຍັງ? ຄິດ ສົງໄສຄິດມາຕອນອັນນັ້ນນະ ຕອນເຮືອນຫຼັງນ້ອຍໆນະ ເຂົາເບິ່ງໃນມັນ ແມ່ນບໍ່? ຕອນທີ່ວ່າເຮົາເຂົ້າມາແລກໆ ທີ່ວ່ານອນກະຕ໊ອບເດ້ ໂອ້ ເນາະ ບໍ່ຄິດບໍ່ຝັນວ່າຊິໄດ້ສ່ຳນີ້ເນາະ ຢ້ານແບບນັ້ນແຫຼະ ເຮົາຄິດວ່າໄດ໋ ນ້ຳຕາແຫ່ງຄວາມພູມໃຈບໍ່ ຫຼືແນວໃດ? ດີໃຈແມ່ນບໍ່? ດີໃຈບໍ່? ຫຼືວ່າຍັງມີເລື່ອງໃດທີ່ເຈົ້າຍັງຄາໃຈ ມີບໍ່? ເລື່ອງໃດນະ? ບອກໄດ້ບໍ່? ຖ້າບອກບໍ່ໄດ້ກໍບໍ່ເປັນຫຍັງເນາະ. ຍັງມີແນວຄາໃຈຢູ່ບໍ່? ຢ້ານ ບໍ່ ຕອນນີ້ຊຸມເຮົາຄາໃຈແລ້ວ ໃນຕອນນີ້ ມາແລ້ວ ຝົນຕົກແລ້ວພີ່ນ້ອງ ຕາຍບາດນີ້ ຮຽບຮ້ອຍ ໂອ້ ບາດນີ້ ໂອເຄຈ້ະ ຈັ່ງໃດກໍດີໃຈນຳເດີ ນ້ຳຕາແຫ່ງຄວາມດີໃຈຫັ້ນແຫຼະພີ່ນ້ອງເອີຍເນາະ ຢູ່ດີໆກໍນ້ຳຕາໄຫຼອອກມາ ລາວກໍບໍ່ໄດ້ ຄືທີ່ຮູ້ແຫຼະພີ່ນ້ອງເນາະ ຕອນເຂົ້າມາແລກໆ ກໍລາວກໍບໍ່ໄດ້ມີອີ່ຫຍັງຫັ້ນນະ ແມ່ນເນາະ ແມ່ນໆ ກໍຄິດຢູ່ບໍ່ວ່າ ສົມມຸດວ່າບໍ່ມີຜູ້ໃຫຍ່ຊ່ອຍນີ້ ຊິໄດ້ເຮືອນຫຼັງງາມໆແບບນີ້? ບໍ່ໄດ້ຄິດ ໂອ້ຍ ຈັກຊິໄດ້ຫຼືບໍ່ ອັນນີ້ກໍເປັນບຸນຂອງເຈົ້າ ຄືວ່າແຫຼະ ຜູ້ໃຫຍ່ເພິ່ນມອງເຫັນເນາະ ໂດຍ ພີ່ນ້ອງ ຈັ່ງໃດກໍຂອບຄຸນຜູ້ໃຫຍ່ເພິ່ນຫຼາຍໆ ພີ່ນ້ອງເນາະ ທີ່ວ່າຊ່ອຍນ້ອງເພິ່ນເຂົ້າມາ ພີ່ນ້ອງເອີຍເນາະ ຈົນນ້ອງຄຳເພິ່ນມີເຮືອນມີຊານຢູ່ເນາະ ບ່າວນ້ອຍເນາະ ໂດຍ ເອົາ ໂອເຄຊະພີ່ນ້ອງເນາະ ຕອນນີ້ກໍຂໍໂຕເລີຍເດີພີ່ນ້ອງເດີ ແມ່ນໆ ຢ້ານອອກບໍ່ໄດ້ພີ່ນ້ອງເອີຍເນາະ ອອກບໍ່ໄດ້ຄັກບາດ ຈັ່ງໃດກໍສູ້ໆເດີ ໂດຍ ນ້ອງເດີ ໂດຍ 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 ສາທຸ ເອົາ ດຽວຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ ໄປແລ້ວ ພົບກັນຄລິບໜ້າເດີ ແມ່ນໆ ໄປກ່ອນ ໄປກ່ອນພີ່ນ້ອງເອີຍ ບໍ່ໄຫວແລ້ວ ໂອ້ ຈະຊິອອກລອດຫຼືບໍ່ລອດເດີພີ່ນ້ອງເອີຍ ຫົນທາງພະລຶກພະລ່ຳ ໄປພີ່ນ້ອງ ໄປເບິ່ງຫົນທາງກັນເລີຍ ລອດຫຼືບໍ່ລອດກໍຈັ່ງວ່າກັນໃໝ່.